ສະບາຍດີໝູ່ເພື່ອນຊາວປືນລົມ, ມື້ນີ້ເຮົາຈະມາແນະນຳວິທີປະກອບປືນອັດລົມແຮງດັນສູງເນາະ PCP ແບບຖັງໜ້າ. ອຸປະກອນທີ່ຈະໃຊ້ໃນການປະກອບມີໂຫຼດ ແລ້ວກະຄ້ອນແບບມົນເນາະ, ຮູໃນ 20 ມິນ, ໄກ M4 ແບບມີເຊບ. ກິບມື. ແກນທ້າຍ ແລ້ວກະທ້າຍ M4 ວາວຂອງຊຸບເປີເວວ. ເກັບສຽງ. ລຳ 12 ກຽວ ເຫັນບໍ່? ບໍ່ໂຟກັສ. ຖັງ. ວິທີປະກອບກໍຄື ໃສ່ຄ້ອນເນາະ ແລ້ວກະໃສ່ໂຫຼດ. ຖ້າເຮົາໃສ່ຄ້ອນມົນ ບໍ່ສາມາດໃສ່ວາວໂຕນີ້ໄດ້ ເພາະວ່າມັນຈະຕຳຂອບເນາະ ເພາະວ່າມຸມທີ່ເຮັດມາມັນບໍ່ພໍດີກັນ. ຕ້ອງໄດ້ໄປຕັດແຕ່ງກ່ອນເນາະ, ຕ້ອງຕັດແຕ່ງ ຄືຕ້ອງໃຊ້ຫີນເຈຍປາດວາວໃຫ້ເປັນຮ່ອງ ແບບນີ້ເນາະ. ແບບນີ້ຄືປາດແລ້ວ ເປັນຮ່ອງແບບນີ້ ແລ້ວກໍມາໃສ່ໂຕນີ້ເລີຍ ມັນຈະພໍດີ. ນີ້ ຫຼັງຈາກນັ້ນໃສ່ກະແຈຫົກຫຼ່ຽມເນາະ ລັອກໄວ້. ຕໍ່ໄປໃສ່ໄກ. ແລ້ວກໍໃສ່ນັອດຍຶດໄວ້. ປະກອບງ່າຍໆເນາະ, ກໍພຽງແຕ່ຫັນ ເພາະໃນນີ້ຈະມີກຽວໄວ້ໃຫ້ແລ້ວເນາະ, ກໍພຽງແຕ່ຍຶດເຂົ້າໄປ ແລ້ວກໍຫັນໃຫ້ແໜ້ນ. ຕົວນີ້ ແລ້ວກໍໃສ່ລຳ. ຫຼັງຈາກນັ້ນກໍຍຶດນັອດໄວ້. ມາໃສ່ແກນທ້າຍກໍຄືໃສ່ສະປຣິງເຂົ້າໄປກ່ອນ. ແລ້ວກໍໃສ່ທ້າຍຫັນເຂົ້າໄປ. ສ່ສາຍຊຸກເຂົ້າ ກໍຈະໄດ້ປະມານນີ້ ຫຼືໃສ່ກິບມື. ໃສ່ເກັບສຽງ. ຢ່າງກ້ອງ ໃສ່ກ້ອງ ມັນຈະມີລັງໃຫ້ໃສ່ຢູ່ແລ້ວ. ນີ້ ມີບາງຄົນຖາມວ່າຂາຍບໍ່ເນາະ? ບໍ່ໄດ້ຂາຍ ພຽງແຕ່ເຮັດເປັນແນວທາງຊື່ໆ. ຖ້າຜູ້ໃດຢາກຮູ້ວິທີເຮັດ ຫຼື ຊື້ສິນຄ້າຢູ່ໃສໃນການມາປະກອບ ຕິດຕໍ່ລາຍມາເລີຍເນາະ. ຈະຖິ້ມລາຍ ແລະ ເບີໂທໄວ້ຢູ່ກ້ອງຄລິບ. ສຳລັບຄລິບນີ້ເນາະ ກໍຈະຈົບພຽງເທົ່ານີ້. ຢ່າລືມຕິດຕາມກັນເນາະ ວ່າຈະມີຫຍັງມາອັບເດດໃໝ່ໆນຳກັນ.